ທັງໝົດ ເຮົາໄປເອົາຮາກໃໝ່. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ຂ້ອຍກໍບໍ່ໄດ້ໄປໃສເນາະ, ມື້ນີ້ກະຍັງໄປປ່າໄປດົງບໍ່ໄດ້ຄືເກົ່າທຸກຄົນ. ອາການຂອງເຮົາກະບາງເທື່ອກະຊິບໍ່ດີຂຶ້ນແລ້ວທຸກຄົນ, ກະເພາະວ່າມີອັນພີ່ໆບອກໄປກວດເຊັກອີກສຸຂະພາບໃນໂຮງໝໍ ຫຼືວ່າໂຮງພະຍາບານ, ເພາະວ່າເຮົາບໍ່ສາມາດໄປ ເຮົາບໍ່ມີເງິນ. ມື້ນີ້ກໍເລີຍຕັດສິນໃຈອອກໄປຫາຂຸດຮາກໄມ້ນີ້ແຫຼະ, ຕາມພີ່ໆເພິ່ນຄອມເມັນບອກວ່າເນາະ, ເຮົາຊິໄປຂຸດເອົາຮາກມາຕົ້ມກິນ. ໄປທຸກຄົນ ໄປເບິ່ງໄປຊົມບັນຍາກາດເນາະ. ມື້ນີ້ກໍຂ້ອຍຊິຍ່າງລຽບເບິ່ງຕາມອັນແຄມຂະໜູນ ຊິຂຸດເອົາຮາກໄມ້. ໄມ້ນີ້ແຫຼະ ຂ້ອຍຊິລອງເອົາ ເພາະວ່າເຮົາເອົາແຕ່ຮາກມັນນີ້ ຊິຂຸດໄປເບິ່ງ. ໃນໃບຂອງມັນ ແຕ່ບໍ່ຮູ້ວ່າຮາກມັນຊິເລິກ. ໂອ້ໂຫ ນີ້ແຫຼະ ຮາກໄມ້ມັນ ເຮົາຊິຕົ້ມ. ຂ້ອຍກໍບໍ່ຮູ້ຕົ້ນຫຍັງ ພາສາລາວເຂົາເອີ້ນ. ລອງຕົ້ມກິນໂຕນີ້ແຫຼະ ເຂົາວ່າຮາກໄມ້ໂຕນີ້ມັນດີ. ກໍບໍ່ແນ່ໃຈ ຖ້າລອງມາຕົ້ມເບິ່ງ. ຕົ້ມປະສົມມີຫຼາຍຢ່າງ. ອັນນີ້ກໍບໍ່ເຊົາ ບໍ່ຈັກຊິວ່າ ໝົດສະພາບເລີຍ. ນີ້ ຂ້ອຍຊິເອົາຮາກໄມ້ໂຕນີ້ອີກ. ມາຕົ້ມປະສົມກັນ ລອງເບິ່ງ. ຕົ້ນໄມ້ນີ້ອີກ ເຮົາຊິເອົາເບິ່ງ ລອງປະສົມເບິ່ງ ເອົາແຕ່ຮາກມັນ ແຕ່ບໍ່ຮູ້ວ່າໄມ້ຫຍັງ ເພາະວ່າຜູ້ໃຫຍ່ເຂົາເຄີຍຕົ້ມກິນ ເຂົາວ່າໄຄແນ່ ແຕ່ຂ້ອຍຫັ້ນບໍ່ຮູ້ໄມ້ຫຍັງເລີຍ ສ່ຽງຊີວິດເລີຍ. ຖ້າວ່າຕົ້ມກິນດີກໍດີໃຈ ບໍ່ດີກໍບໍ່ຈັກຊິວ່າ ເຮົາສ່ຽງເອົາໄປເລີຍນີ້. ຂ້ອຍຫຼົກໄວ້ແລ້ວນີ້ ເອົາພຽງຮາກມັນ ລອງມາຕົ້ມກິນເບິ່ງ. ເບິ່ງນີ້ ລູກຂ້ອຍໄປເອົາ ກໍຄືຮາກໄມ້ໂຕນີ້ກໍຄືແມ່ເອົາໃຫ້ ລູກຂ້ອຍໄປເອົາແຕ່ໄຮ່ ແຕ່ບໍ່ຮູ້ອັນຮາກໄມ້ຫຍັງ ລອງຕົ້ມກິນເບິ່ງ. ນີ້ ຕົ້ມປະສົມກັນ ປະບ່ອນດຽວເລີຍ. ຢູ່ໃນນີ້ມີຫຼາຍຊະນິດ ເຮົາລອງປະສົມຕົ້ມເບິ່ງ. ນີ້ ຈັກໜ້ອຍມາເອົາກົກງິ້ວຕາມພີ່ໆເພິ່ນບອກ ເປືອກມັນ ເປືອກງິ້ວ. ນີ້ແຫຼະຕົ້ນງິ້ວ ເຮົາຊິເອົາເປືອກໜ້ອຍໜຶ່ງ. າແນວລະ ແນວລະຢ່າງ ຢ່າງໜຶ່ງໜ້ອຍໜຶ່ງເຮົາເອົາ. ລວມທັງໝົດເຮົາໄປເອົາຮາກໄມ້ເຮົາປະສົມມື້ນີ້ ຫຼາຍຢ່າງປະສົມໄປເລື້ອຍໆ ບໍ່ຮູ້ ແຕ່ວ່າເຮົາລອງເບິ່ງ ຖ້າມັນເຊົາກໍເອົາ ບໍ່ເຊົາກໍບໍ່ຈັກຊິວ່າ. ຮາກໄມ້ອັນນີ້ໃບມັນເປັນຈັ່ງຊີ້ ແມ່ຂ້ອຍວ່າມີຮາກຢາ ເຮົາລອງເບິ່ງ. ເຮົາຊິຕົ້ມຮາກໄມ້ກໍຄືໃສ່ໝໍ້ໂຕນີ້ແຫຼະ. ເຮົາລ້າງໃຫ້ມັນສະອາດ ບາດ ໂອ້ ພົດແຮງແລ້ວ. ນ້ຳຢາເປັນຈັ່ງຊີ້ ປະໃຫ້ມັນເຢັນ ຈັ່ງຄ່ອຍກິນ.